ສະບາຍດີພີ່ນ້ອງ, ມື້ນີ້ຊິພາມາເຮັດນ້ຳກິນແລ້ວມີແຮງເນາະ, ວ່າແມ່ນນ້ຳຫຍັງ ມາເບິ່ງກັນ. ທຸກຄົນກໍຊິຮູ້ເນາະວ່າເປັນນ້ຳຫຍັງເນາະ. ນີ້ ນ້ຳຫຍັງກໍວ່າເຂົາເອີ້ນ ນ້ຳເຮໂລບອຍບໍ? ກິນແລ້ວມີແຮງແນວໃດເນາະພີ່ນ້ອງ, ມາເບິ່ງນຳກັນເລີຍເນາະ. ແລກໆເຮົາກໍມາປາດກະຕຸກນ້ຳເນາະ ເພື່ອຊິເອົາໄວ້ຊົງນັ້ນເອງເນາະ. ເຮົາໃສ່ນ້ຳເຮໂລບອຍພໍປະມານ ແລ້ວກະໃສ່ໂຊດາເນາະ ຂວດໜຶ່ງເນາະ, ໂຊດາກໍເພື່ອຊິແກະໄດ້. ແກະແລ້ວກໍໃສ່ລົງໄປເລີຍພີ່ນ້ອງ, ໃສ່ລົງໄປເບິດເລີຍ ເພື່ອຄວາມຊ່າ. ກິນລົງໄປແລ້ວກະປີ້ກະປັງຂຶ້ນເລີຍພີ່ນ້ອງ. ໃສ່ແລ້ວເຮົາກໍຄົນໆໃຫ້ມັນເຂົ້າກັນເນາະ, ແລ້ວກະບີບບັກນາວລົງໄປປິງໜຶ່ງເນາະພີ່ນ້ອງ, ບີບລົງໄປເບິດເລີຍປິງໜຶ່ງ ເພື່ອຕັດຫວານນັ້ນເອງ. ຜູ້ໃດເຄີຍເຮັດ ຫຼືວ່າເຄີຍກິນແລ້ວກໍຄອມເມັນບອກກັນແດ່ເດີພີ່ນ້ອງ. ເສັດແລ້ວເຮົາກໍມາໃສ່ນ້ຳແຂງເນາະ ເພື່ອຄວາມເຢັນຊື່ນໃຈ. ຄຸນປະໂຫຍດຂອງມັນກໍຊ່ອຍໃນການເພີ່ມເລືອດເນາະ, ຫຼືວ່າກິນເຂົ້າບໍ່ແຊບບໍ່ ຫຼືແນວໃດເນາະ, ລອງເຮັດກິນເບິ່ງເດີພີ່ນ້ອງ, ແຊບຊື່ນໃຈ ກິນລົງໄປເລີຍ. ຜູ້ໃດທີ່ມີການລົງແດງເນາະ ຫຼືວ່າກິນຕົ້ມຫຼາຍ ລອງໄປກິນເບິ່ງເດີ.